ອໃໝ່ແລ້ວຟ້າວນຸ່ງເລີຍ ລະວັງເດີ້ ຊ່ຽວຊານເຕືອນ ບໍ່ຊັກກ່ອນອາດໄດ້ຂອງແຖມເປັນຜື່ນຄັນ. ໃຜທີ່ມັກຊື້ເສື້ອໃໝ່ມາປຸບ ແລ້ວແກະຖົງນຸ່ງປັບເລີຍ ຟັງທາງນີ້ກ່ອນ. ເພາະເສື້ອຜ້າທີ່ເບິ່ງຄືສະອາດງາມໆຢູ່ໃນຮ້ານ ຄວາມຈິງແລ້ວມັນບໍ່ໄດ້ສະອາດຄືທີ່ຄິດ. ກວ່າຈະມາເຖິງມືເຮົາ ມັນຜ່ານມາໝົດທັງການຍ້ອມສີ ເຄືອບສານເຄມີສາລະພັດຊະນິດ, ແຖມບາງໂຕຍັງຜ່ານການລອງນຸ່ງມາແລ້ວຈັກຄົນກໍບໍ່ຮູ້, ທັງເຫື່ອ ທັງເຊື້ອພະຍາດມາເຕັມ. ຜູ້ຊ່ຽວຊານເພິ່ນບອກວ່າ ຖ້ານຸ່ງເລີຍໂດຍບໍ່ຊັກ, ສານເຄມີທີ່ຕົກຄ້າງອາດຈະເຮັດໃຫ້ເຮົາຄັນຄາຍ, ແສບຜິວ ຫຼື ເປັນຜື່ນແພ້ໄດ້ງ່າຍ, ໂດຍສະເພາະຄົນຜິວບາງໆແຮ່ງຕ້ອງລະວັງ. ນອກຈາກນີ້ຍັງມີພວກແບັກທີເຣຍ ຫຼື ເຊື້ອລາທີ່ເບິ່ງບໍ່ເຫັນຕິດມານຳອີກ. ສະຫຼຸບງ່າຍໆ, ຊື້ເຄື່ອງໃໝ່ມາແລ້ວອົດໃຈໜ້ອຍໜຶ່ງ, ເອົາໄປຊັກໃຫ້ສະອາດກ່ອນນຸ່ງ ເພື່ອຄວາມປອດໄພຂອງຜິວໜັງເຮົາເອງ. ຢ່າເຫັນແກ່ຄວາມຟ້າວ, ເພາະຖ້າເປັນຜື່ນຂຶ້ນມາຈະບໍ່ຄຸ້ມເດີ້.